ຕ່ພະເຈົ້າສອນຫຍັງລະ? ເອົ້າ ໄລ່ແຕ່ເບື້ອງຕົ້ນຊະ ສັບພະປາປັດສະອາກະນັງ ສອນບໍ່ໃຫ້ທຳບາບທັງປວງ. ແນວໃດລະເປັນບາບ? ເວົ້າໃຫ້ເຂົາບາບບໍ່? ບາບເນາະ. ຊັງເຂົາບາບບໍ່? ກຽດເຂົາບາບ ມັນບາບ ຄິດບໍ່ດີຫັ້ນນະ ເຂົ້າໃຈບໍ່? ເປັນບາບ ເຂົ້າໃຈບໍ່? ຮະ ລັກກະບາບ ຂີ້ຕົວະກະບາບ ຈັ່ງຊີ້ນະ. ເອົາສ່ຳສິນຫ້ານີ້ກະເຫຼືອເຟືອເນາະ ເຂົ້າໃຈບໍ່? ນີ້ສອນບໍ່ໃຫ້ທຳບາບທັງປວງ. ແນວໃດຊິເປັນບາບນະ? ລະ ບໍ່ຕ້ອງທຳ. ຫຼັງຈາກນັ້ນ ກຸສະລະສູປະສຳປະທາ ສອນໃຫ້ທຳຄວາມດີໃຫ້ເຖິງພ້ອມ. ແນວໃດລະຄວາມດີຫະ? ຊ່ວຍເຫຼືອເກື້ອກູນ ເມດຕາ ເວົ້າດີໆ ປະເພດຄວາມດີນະ ສິ່ງທີ່ດີໆໃຫ້ທຳໃຫ້ເຖິງທີ່ສຸດ. ຫຼັງຈາກນັ້ນ ສະຈິດຕະປະລິໂຍທະປະນັງ ສອນໃຫ້ຊຳລະຈິດໃຈຂອງຕົນໃຫ້ຂາວສະອາດ ຊຳລະຄວາມໂລບ ຄວາມໂກດ ຄວາມຫຼົງອອກ. ເອຕັງພຸດທານະສາສະນັງ ນີ້ແຫຼະຄືຄຳສອນຂອງພະເຈົ້າທັງຫຼາຍ. ແຕ່ສອນສູງຂຶ້ນໄປກໍຄືສອນໃຫ້ຮູ້ທຸກ ເຫດໃຫ້ເກີດທຸກ ຄືເວົ້າຫັ້ນນະ. ນັ້ນໆ ນີ້ ຄຳສອນຂອງພະພຸດທະເຈົ້າ. ອັນນີ້ຄືອົງປະກອບທີໜຶ່ງ ຄືພະສາສະດາ. ອັນທີສອງ ສາສະນະພິທີ. ເອົາ ພິທີເຂົ້າມາໄດ້ບັດ. ພວກເຮົາຍາກຍ້ອນພິທີນັ້ນແຫຼະ ບໍ່ເຂົ້າໃຈ. ເອົາອັນນີ້ມາເຄນ ມາຖວາຍ ຖວາຍເຄນ ເຮົາກໍຍັງບໍ່ເຂົ້າໃຈ. ລາງເທື່ອເພິ່ນວ່າ ຢ່າຟ້າວ ຢ່າຟ້າວເຄນເດ້ ຍັງບໍ່ທັນຖວາຍ ເພິ່ນວ່າອີກຊີ້ເດ້ບາດນີ້. ເຄີຍໄດ້ຍິນບໍ່? ຢ່າຟ້າວເຄນເດີ ຍັງບໍ່ທັນຖວາຍ ເພິ່ນວ່າ. ສິລິວັດ ຟັງໄວ້. ຈິງໆ ເຄນກັບຖວາຍກໍອັນດຽວກັນຫັ້ນແຫຼະ ຕ່າງແຕ່ພາສາເວົ້າຊື່ໆ. ແຕ່ວ່າຍາຄູເຂົາກໍປະເຄນຍົກໃຫ້ເນາະ ຍົກໃຫ້ຍົກສາກ່ອນ. ມັນຊິເຄນສາລາກໍຊິຍົກ ມັນຊິຍົກຂຶ້ນແທ້ບໍ່ ແມ່ນແຕ່ວ່າຍົກບໍ່ໄດ້ ຫຼືວ່າມອບໃຫ້ຈັ່ງຊີ້ນະ. ແຕ່ວ່າພາສາບ້ານໃຫ້ຍາຄູເພິ່ນເອີ້ນເຄນຫັ້ນນະ ແລະໃຫ້ຄົນທົ່ວໄປເພິ່ນເອີ້ນເອົາໃຫ້ເນາະ ຍົກໃຫ້ ມອບໃຫ້ ຫຼືວ່າລາຊາເພິ່ນ ສັບເພິ່ນກໍວ່າພະລາຊະທານຫັ້ນເດ້ ເຂົ້າໃຈບໍ່? ກະທັງເບິດກໍຄືເອົາໃຫ້ຄືເກົ່າຫັ້ນແຫຼະ ເຂົ້າໃຈບໍ່? ຫັ້ນນະ. ເຄນກະຍົກໃຫ້ຫັ້ນນະ ຖວາຍກໍຄືກັນຫັ້ນນະ. ຄືກັນກັບກິນຫັ້ນເດ້ສະ. ເວົ້າພາສາບ້ານເຮົາກໍກິນເຂົ້າເນາະ ພາສາຍາຄູເດ້ສະ ສັນ ແມ່ນບໍ່? ວ່າຍາຄູກິນກໍບໍ່ຈະຄັກປານໃດຫັ້ນນະ ສັນຊະ. ພາສາລາຊະການເຮົາເດ້ ຮັບປະທານອາຫານ ແມ່ນບໍ່? ພາສາລາຊາເດ້ ສະເຫວີຍພັກກະຍາຫານ. ບັດຊຸມເຈົ້າຢາກໃຫ້ລູກເດ້ ສະແຕັກ ເພິ່ນວ່າ ກະອັນດຽວກັນນະ ຕົກລົງມັນລວມຢູ່ທ້ອງບ່ອນດຽວ ແຕ່ພວກເຮົາໄປຄາຄຳເວົ້າຫັ້ນນະ ເຂົ້າໃຈບໍ່? ມັນກໍເລີຍສໍ້ເລີຍຫຍຸ້ງເລີຍຫັ້ນນະ. ນີ້ຄືພິທີ. ພິທີນີ້ກະ ເຮົາຕຽມຄວາມພ້ອມດອກ ເປັນກິດຈະລັກສະນະ. ສົມມຸດວ່າ ເອົ້າ ວັນສິນວັນພະເນາະ ເຮົາຊິມາພ້ອມພຽງກັນໄຫວ້ພະສະມາທານສິນຫັ້ນເດ້. ເຮົາເຮັດກໍໄດ້ ເຮົາບໍ່ຢາກເຮັດກໍບໍ່ຜິດເດ້ ບໍ່ໄດ້ເປັນຫຍັງເດ້. ບໍ່ຢາກກ່າວກໍບໍ່ໄດ້ຜິດ. ຊິວ່າຊິເຄນອີ່ຫຍັງໃຫ້ນີ້ ເຮົາບໍ່ຢາກກ່າວກໍບໍ່ໄດ້ຜິດເດ້. ມັນສຳເລັດຢູ່ທີ່ການເອົາໃຫ້ພີ້ ເຂົ້າໃຈບໍ່? ເອົາ ຍົກພ້ອມກັນ ເອົາເຄນໃຫ້ເພິ່ນ ສາທຸພ້ອມກັນ ຈົບ ກໍແລ້ວເດ້. ບໍ່ຕ້ອງວ່າ ອິມານິ ມະຍັງພັນເຕ ເວົ້າໄປແລ້ວ. ອາດຕະມານີ້ວ່າ ເອົາມານີ້ ອາດຕະມາບໍ່ວ່າອິມານິເດ້ ເອົາມາເຄນໂລດ. ເວົ້າຫຼາຍກໍດົນໄປ ມັນບໍ່ໄດ້ຫຍັງຕົວເວົ້າດອກ ກໍເລີຍວ່າມັນສໍ້ ຍົກມາເຄນເລີຍ. ຄືວ່າອາດຕະມານີ້ບໍ່ເຮັດເລີຍ ພິທີຕັດອອກເລີຍ ມັນສໍ້ ມັນຍາວໂພດ. ມາຮອດກໍໃສ່ໂລດບາດຫັ້ນກໍໄດ້ເດ້. ວິທີສະມາທານສິນກໍຄືກັນ. ສ່ວນຫຼາຍເຮົາເຄີຍໃຫ້ຍາຄູພາວ່າ ຍາຄູພາເວົ້າແຫຼະ ແຕ່ນະໂມພີ້. ບະ ຊິມາສອນນະໂມກັນອີ່ຫຍັງເນາະ ເຖົ້າພໍແຮງແລ້ວແມ່ນບໍ່? ເວົ້າເອງກໍເປັນຕົວນະໂມຊື່ໆ. ແຕ່ເຮົາພັດໃຫ້ຍາຄູພາວ່າ ນະໂມຕັດສະ ພະຄະວະໂຕ ອະລະຫະໂຕ. ໂຫ ໂພດດອກ ແຕ່ນ້ອຍຈົນເຖົ້າຍັງຊິມາສອນນະໂມຢູ່ນະ. ປົກກະຕິເຮົາກໍວ່າເອງຫັ້ນແຫຼະ. ຄັນຢາກເຮັດພິທີກໍງ່າຍໆ ມາຮອດພ້ອມພຽງກັນເດີລູກຫຼານ. ເອົາ ພ້ອມພຽງກັນກາບລົງ ໂຕສຳຄັນໂຕກາບນີ້ນະ. ເຮົາພັດກາບແນວນີ້ ຫົວສັ່ນງອກໆຊື່ໆ ບໍ່ຖືກຊ້ຳຫັ້ນ. ເຂົາເຈົ້າກາບກໍນ້ອມກາຍລົງໃຫ້ມັນຖືກອົງ ເປັນຈັງຄະປະດິດ ສອງຫົວເຂົ່າແຕະພື້ນ ສອງຝ່າມືແຕະພື້ນ ໜ້າຜາກຈຸພື້ນ. ມັນບໍ່ໄດ້ມີຂີ້ໄກ່ຕົວຢູ່ໃນຫັ້ນນະ. ແມ່ນແລ້ວວ່າ ອັນນີ້ບັດປີກາບນະ ບໍ່ຄືຈັກດີ້ ແຂງກະເດຢູ່ ບັດແນວຊິເຮັດອີ່ຫຼີ ໄປເຮັດເລ່ນໆ ບາດນີ້ ປົກກະຕິຕ້ອງກາບນ້ອມກາຍລົງ ຜູ້ນຳກໍຕ້ອງວ່າ ເອົາ ພ້ອມກັນກາບ ນ້ອມກາຍລົງງາມໆ ດ້ວຍຄວາມເຄົາລົບຫັ້ນນະ ສາມຄັ້ງ ສອງຝ່າມືໃຫ້ແຕະພື້ນ ຫົວເຂົ່າແຕະພື້ນ ໜ້າຜາກເຮົາກໍນ້ອມລົງຄຸງ ສາມຄັ້ງ. ອັນນີ້ແມ່ໃຫຍ່ກໍກາບກະຕ່າຄຳໝາກ ເຫັນບໍ່? ແນວເຮັດອີ່ຫຼີ ເຮັດເລ່ນໆ ຫັ້ນເຫັນບໍ່? ຫຼັງຈາກຫັ້ນກໍກ່າວຂຶ້ນແລ້ວ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ກາບລົງ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ກາບລົງ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ກາບລົງ. ຈົບ. ເອົ້າ ມາຍັງພັນເຕໂລດ. ວິສຸງ ວິສຸງ ລັກຂະນະທາຍະ ຕິສະເນນະ ປັນຈະສີລານິ ຍາຈາມະ ຍາຈາມິ ກະນະໂມຕັດສະ ພ້ອມກັນເລີຍ. ພຸດທັງ ສະລະນັງ ຄັດສາມິ ທຳມັງ ທຸຕິຕາຕິ ປານາຕິປາຕາ ເວົ້າໄປເລີຍ. ຈົບ. ຍາຄູເພິ່ນຈັ່ງມ້ວນສິນໃຫ້. ອິມານິ ປັນຈະສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ຄົນຊິໄປສູ່ສຸຄະຕິເພາະສິນ ເພິ່ນວ່າ. ສີເລນະ ໂພຄະສຳປະທາ ຄົນຊິມີໂພຄະຊັບສົມບັດເພາະສິນ. ສີເລນະ ນິບພຸຕິງ ຍັນຕິ ຄົນຊິໄປເຖິງຄວາມເຢັນ ໄປເຖິງນິບພານເພາະສິນ. ຕັດສະມາ ສີລັງ ວິໂສທະເຍ ສະນັ້ນພວກເຮົາມີສະຕິສຳປະຊັນຍະຢູ່ ກໍຄວນຮັກສາສິນໃຫ້ດີເຖີດ. ອຸກາສະ ອາມາພັນເຕ ໂດຍຂະນ້ອຍ ແລ້ວລະເດ້. ເຮົາກໍເວົ້າເອງ ອັນເພິ່ນພາເວົ້າຫັ້ນ ຄົນປ່ວຍດອກ ໃກ້ຊິຕາຍແລ້ວ ມັນເວົ້າບໍ່ຖືກ ພາເວົ້າ. ອັນນີ້ເຮົາພັດຈັກຊິປ່ວຍຫຍັງ ນັ່ງຂະໝົກຂະເໝັກຢູ່ ໃຫ້ແຕ່ພາເວົ້າບາດນັ້ນ ມັນເລີຍຍາວເລີຍພິທີຫັ້ນ ກິນເວລາໄປບັກຫຼາຍ. ຄັນເວົ້າແນວນີ້ສະບາຍບໍ່? ມັນຊິມີຫຍັງພິທີ ແມ່ນແຕ່ວ່າ ເອົາ ຄັນຊິຖວາຍອາຫານ ຢາກພາເວົ້າກໍເວົ້າ ເອົາ ເວົ້ານະໂມພ້ອມກັນເລີຍ ເວົ້ານະໂມຈົບ ມັກຄະທາຍົກພາເວົ້າເລີຍ ອິມານິ ໂລດແຫຼະ ມາຍັງພັນເຕ ບິນດາພັດຕານິ ພັດຕານິ ສາປະລິວາລານິ ປະຕິຄັນຫາຕຸ ອະມາກັງ ທີຄະລັດຕັງ ຫິຕາຍະ ສຸຂາຍະ ຂ້າແຕ່ພະສົງຜູ້ຈະເລີນ ຂ້າພະເຈົ້າທັງຫຼາຍຂໍນ້ອມຖວາຍ ຫຍັງກໍວ່າໄປ ຈົບແລ້ວກໍ ສາທຸ ແລ້ວ ອັນນີ້ຈັກອີ່ຫຍັງຫຼາຍໝາກໄມ້ແລ້ວ ນັ້ນແຫຼະ ນັ້ນແຫຼະ ພິທີມັນເລີຍມາບັງເລີຍ ເຂົ້າໃຈບໍ່? ຜົນສຸດທ້າຍກໍເລີຍເອົາພິທີຫາເງິນເລີຍໄດ້ບາດ ສິລິວັດໃສ່ຊອງໃຫ້ໄດ້ບາດ ດີບໍ່ດີໄດ້ຫຼາຍກວ່າຍາຄູອີກ ແມ່ນແຕ່ວ່າ ເອົາລະກັບໄປກັນໃຫຍ່ເລີຍບາດນີ້ ດີບໍ່ດີພວກສິລິວັດຫັ້ນກໍລ້ວນແລ້ວແຕ່ນັກບວດ ບວດອອກມາເຂົານິຍົມແນວໃດກໍເຮັດໃຫ້ເລີຍບາດນີ້. ຮຽນກໍຮຽນເລັກນ້ອຍ ພໍຮູ້ແຕ່ຫຼ່ຽມລວງ ບາດສິກໄປ ໄປຕົວະເຂົາຕື່ມບາດນີ້ ບາບກິນຫົວເດ້. ເພາະສະນັ້ນຢ່າເຮັດແນວນັ້ນ ຢ່າເຮັດແນວນັ້ນ ເຮັດໃຫ້ມັນເປັນກິດຈະລັກສະນະ ເຂົ້າໃຈບໍ່? ມັນບໍ່ໄດ້ມາກຈັ່ງຊັ້ນ ພິທີ ພິທີຄືຕຽມຄວາມພ້ອມ ຖ້າພ້ອມແລ້ວບໍ່ເຮັດພິທີກໍຍັງໄດ້ ເອົາຂຽນໃຫ້ໂລດ ສຳເລັດ ເຂົ້າໃຈບໍ່? ນັ້ນແຫຼະ ອັນພິທີນີ້ກໍມັນມາບົດບັງໄດ໋ ບົດບັງທຳ ເຂົ້າໃຈບໍ່? ພິທີນີ້ເປັນເຫຍື່ອລໍ້ຍົວະຊື່ໆດອກ. ເຫັນບໍ່ ເຂົາເຈົ້າເຮັດພິທີຫຍັງ? ພິທີອັນສົມໂພດພະພຸດທະຮູບຈັ່ງຊີ້ນະ. ຈິງໆບໍ່ຕ້ອງສົມໂພດດອກພະ ສົມໂພດຄົນນີ້ ມານັ່ງໃຫ້ສົມໂພດ ໃຫ້ເທດໃຫ້ຟັງນີ້ ເຂົ້າໃຈບໍ່? ພະພຸດທະຮູບປະໄວ້ໃສກໍຢູ່ຫັ້ນແຫຼະ ບໍ່ຮ້າຍໃຜດອກ. ແມ່ນແຕ່ວ່າບໍ່ໄດ້ຖາມກິນເຂົ້າອີກ ຕາກແດດກໍບໍ່ໄດ້ຮ້ອງ ໂອ້ຍ ແດດເດ້ ຮ້ອນເດ້ ກໍບໍ່ໄດ້ວ່າ. ນີ້ສົມໂພດພວກນີ້ນັ່ງຕິ່ງໄປຕິ່ງມາຢູ່ນີ້ນະ ເມື່ອຍແຕ່ພິກແລ້ວນີ້ ສົມໂພດ ເຂົ້າໃຈບໍ່? ໃນເຮົາໂລດ ເພິ່ນເລີຍເອົາພິທີໂຕນັ້ນຍົວະຫັ້ນນະ ຍົວະໃຫ້ມາ. ເຫັນບໍ່ ບາງຄົນ ໂອ້ຍ ສົມໂພດເກົ້າວັດບໍ່ຕົກນະລົກ ຕົກກ່ອນໝູ່ເລີຍ ພວກບໍ່ຮູ້ເລື່ອງອີ່ຫຍັງຫັ້ນນະ 100 ວັດກໍຕົກຢູ່ຫັ້ນແຫຼະ. ກັບມາພັດໄດ້ອີ່ຫຍັງ ເພິ່ນວ່າໄດ້ຝາຍ ເພິ່ນວ່າໄດ້ຫວາຍ ເພິ່ນເອົາມາຫາສະແຕັກອີ່ຫຍັງ ແມ່ນແຕ່ວ່າເອົາມາຜູກແຂນ ເພິ່ນວ່າ ໂອ້ຍ ເອົາໂສ້ເພິ່ນມາຜູກ ມັນຈັ່ງຊິຢູ່ ແມ່ນແຕ່ວ່າ ຫັ້ນແຫຼະ ພາກັນໄປສົມໂພດຢູ່ວັດ ແລ້ວກໍສູດເບິດຄືນ ອິຕິປິໂສ ພະຄະວາ ບັດມາມີຕາຍແຕ່ໂສກັນ ບໍ່ຮູ້ເລື່ອງຫຍັງເລີຍ. ຕົກນະລົກຄືເກົ່າ. ແທນທີ່ຊິໄປຟັງເທດຈັ່ງຊີ້ ຟັງເພິ່ນຊີ້ແຈງສະແດງໄຂທຳມະ ໂອ້ ເລື່ອງຄຸນພໍ່ຄຸນແມ່ ຫຍັງຕ່າງໆກໍວ່າໄປ ນຳມາກໍມາສອນໂຕເອງ ການດຳເນີນຊີວິດຫັ້ນນະ ໂຕພີ ມັນຈັ່ງຊິບໍ່ຕົກນະລົກຫັ້ນ ເຂົ້າໃຈບໍ່? ອັນນັ້ນໄປສົມໂພດມາພັດວ່າ ໂອ້ຍ ມາພັດຮ້າຍຫົວເຂົາຊ້ຳ ມາບໍ່ທັນຮອດເຮືອນດ່າແລ້ວເຂົາຮ້າຍ. ເຫຼືອແຕ່ໄປສົມໂພດມາພັດຍັງດ່າຢູ່ ບໍ່ດ່າກູກໍບໍ່ໄດ້ດ່າຢູ່ວັດເດ້ ເອົາດ່າຢູ່ໃສກໍບາບຄືເກົ່າມັນຫັ້ນຕົວະ ແມ່ນແຕ່ວ່າ ເຫັນບໍ່? ອັນນັ້ນຄືພິທີ ໃນທີ່ສຸດບໍ່ເຂົ້າໃຈກໍເລີຍເອົາພິທີມາເປັນໝ່ອງຫາກິນເລີຍ ເຂົ້າໃຈບໍ່? ເອົາພິທີນະ ພິທີນັ້ນພິທີນີ້ ແຕ່ງຫັ້ນແຕ່ງນີ້ ຈິງໆ ມັນບໍ່ໄດ້ມາກໂດຍພິທີໃດ. ຖ້າພ້ອມແລ້ວກໍບໍ່ຈຳເປັນເລີຍເລື່ອງພິທີ. ຖ້າຊິເຮັດກໍຢ່າໃຫ້ມັນຍືດຍາວ ເຮັດພໍເປັນກິດຈະລັກສະນະ ເຂົ້າໃຈບໍ່? ງ່າຍບໍ່ພິທີແບບພະອາຈານເວົ້າ? ງ່າຍເນາະ. ນີ້ ເພາະສະນັ້ນຈື່ເດີ ສິລິວັດເດີ ຢ່າສູ່ໄປສໍ້ເດ້. ຈັກໜ້ອຍກໍ ອ້າວ ຍາກຊິມາວັນທາ ວັດຈະຊາ ວັດຈະຊາຢູ່ຫັ້ນ ໂອ້ຍ ຈັກແມ່ນອີ່ສັງ ວັນທາເບິດຢູ່ຊິໃດ ມັນ ໂອ້ຍ ລະໂພດເຮີ້ຍ. ເຮົາກໍເບິ່ງເວລາ ລາງເທື່ອເວລາມັນເໝາະສົມກໍຈັ່ງທຳ ເວລາມັນໜ້ອຍກໍຂຽນໃຫ້ໂລດ ມັນສະບາຍເລີຍຫັ້ນນະ ເຂົ້າໃຈບໍ່? ນີ້ເຫັນບໍ່ ກະຈ່າງແຈ້ງເລີຍມື້ນີ້ເນາະ ຮູ້ຫຼາຍເຕີບໄດ໋ມື້ນີ້. ແນ່ ເຫັນບໍ່ ເຫັນບໍ່ ຄືເຮັດໃຫ້ໜ້ອຍແທ້ ເພາະວ່າຈິງໆ ມັນບໍ່ໄດ້ກ່ຽວກັບພິທີນະ ເຂົ້າໃຈບໍ່? ມັນເສຍເວລາ ເຂົ້າໃຈບໍ່? ອັນນີ້ສາສະນະພິທີເນາະ ເປັນເຫຍື່ອລໍ້ຊື່ໆດອກ ລໍ້ໃຫ້ຄົນເຂົ້າມາຫາສາສະນະທຳ ເຂົ້າໃຈບໍ່? ແຕ່ວ່າມາຕິດພິທີກໍຕາຍແງກຢູ່ຫັ້ນແຫຼະ ໄປບໍ່ຮອດໃສເລີຍແມ່ນບໍ່? ວ່າແມ່ນປາຕິດເບັດໂລດເນາະ ມັນທຳອິດມັນກໍຊິກິນເຫຍື່ອຫັ້ນແຫຼະ ມັນເພິ່ນມີເບັດຢູ່ຫັ້ນເນາະ ເສັດເລີຍ. ພິທີລໍ້ ລໍ້ມາພັດຕິດເອງເລີຍ ເຈົ້າຂອງລໍ້ໝູ່ມາພັດຕິດເອງເລີຍບາດນີ້. ເປັນຫຍັງຈັ່ງຕິດ? ເຂົາຈ້າງເດ້ ແມ່ນດອກ ຫັ້ນແຫຼະ ໄປຕາຍຢູ່ຫັ້ນແຫຼະ ເຂົ້າໃຈບໍ່? ຕິດເລີຍ. ອັນນີ້ພິທີ. ຕໍ່ມາສາສະນະວັດຖຸ ວັດຖຸນີ້ກໍຄືກັນ ກໍເປັນສິ່ງໜຶ່ງທີ່ຄ້ຳຈູນສາສະໜາເດ້. ຢ່າງເຊັ່ນ ຖາວອນວັດຖຸ ເປັນກຸຕິວິຫານ ເປັນສາລາ ເປັນຫໍແຈກ ເປັນສິມ ເປັນຕ້າຍ ເປັນອີ່ຫຍັງຕ່າງໆ ສິ່ງພວກນີ້ມັນກໍຈຳເປັນຕ້ອງມີ. ເພາະຫຍັງ? ເພາະຊົນອັນມາກເຂົ້າມານະ ເຮົາບໍ່ມີສະຖານທີ່ຮອງຮັບບໍ່ໄດ້ຫັ້ນນະ. ຖາວອນວັດຖຸກໍຕ້ອງຈຳເປັນຕ້ອງໄດ້ສ້າງ ແຕ່ວ່າຖ້າສ້າງເກີນໄປ ມັນກະບຽດບຽນໄດ໋ ມັນຊິບຽດບຽນ ມັນຊິຂົ່ມຂືນສັດທາໂຍມ. ເຫັນບໍ່? ພະບາງອົງບາງຮູບ ມີແຕ່ຫາແຜ່ໂຍມບາດນີ້ ມີໄດ໋ ຢູ່ໃນເມືອງສະຫວັນເຮົານັ້ນກໍຍັງມີ. ຈັກໜ້ອຍກໍເຮັດຕົ້ນບາລະມີ ຕົ້ນຫັ້ນຕົ້ນ ຊວນແຕ່ໂຍມທຳບຸນໄດ໋ບາດນີ້ ແຜ່ແລ້ວກໍແຜ່ອີກ ຈິບຫາຍວາຍວອດເລີຍບາດນີ້ ເຮັດບຸນລຽນມື້ເລີຍບາດນີ້. ຊວນແຕ່ໂຍມເຮັດແນວນັ້ນຫັ້ນນະ ອັນນີ້ໄປທຳລາຍໄດ້ຫັ້ນນະ ແຜ່ໄປແລ້ວຈັກເອົາເງິນເອົາທອງໄປຊິໄດ້ບາດນີ້ ຈິບຫາຍເລີຍ. ອັນນີ້ກໍທຳລາຍຄືກັນເດ້. ແທນທີ່ວ່າຊິຊວນໂຍມຫັ້ນ ອ້າວ ໂຍມເອີຍ ໂຍມກໍໃຫ້ທານມາມາກແລ້ວ ຂະຫຍັບບຸນໃຫ້ເຂົາຊະ ມາຮັກສາສິນ ມາຈຳສິນຢູ່ວັດນີ້ນະ ບໍ່ຕ້ອງເສຍເງິນຈັກກີບນີ້ນະ. ມັນກໍມີວິທີຢູ່ ທຳບຸນແບບບໍ່ເສຍເງິນກໍມີໄດ໋. ທຳບຸນແບບບໍ່ຕ້ອງທານກໍໄດ້ ບໍ່ຕ້ອງເສຍເງິນຈັກກີບກໍໄດ້. ມານັ່ງຮັກສາສິນຊື່ໆນີ້ກໍໄດ້ບຸນສູງກວ່າຫັ້ນອີກເດ້ ເຂົ້າໃຈບໍ່? ຫັ້ນນະ. ເພາະຫຍັງ? ການໃຫ້ທານນະຍັງຊິຕົກນະລົກຢູ່. ເພາະຫຍັງ? ທານແລ້ວບໍ່ມີສິນ ທານແລ້ວຍັງຊິສໍ້ ຊິໂກງ ຊິໂລບເອົາສົມບັດຂອງຄົນອື່ນໄດ້ຢູ່ ເຂົ້າໃຈບໍ່? ແຕ່ຮັກສາສິນນີ້ມັນຊິເຢັນເດ້. ຄັນຄົນມີສິນນະມັນຊິເຢັນ. ຊວນໂຍມໄປມາຈຳສິນແດ່ ຍາດໂຍມເອີຍ ພໍເສຍສະຫຼະໜ້ອຍໜຶ່ງກໍເອົາ ມື້ໜຶ່ງຄືນໜຶ່ງບໍ່ໄດ້ບໍ? ທານເຈົ້າກໍທານມາມາກແລ້ວ. ບໍ່ໄດ້ສົນເລີຍ ພະມີແຕ່ເລ່ຍໄລ່ຢ່າງດຽວເລີຍ ເຮັດຊອງເປັນປຶກໆເລີຍບາດນີ້. ຈັກໜ້ອຍກໍຫຼຽວເບິ່ງໂຍມ ຜູ້ໃດຊິຄືໆແດ່ກໍຂໍເບີແດ່ ຂໍລາຍແດ່ແລ້ວບາດນີ້ ແຜ່ແດ່ເດີ ພັດວ່າຈິບຫາຍບາດນີ້. ຈັກໜ້ອຍກໍຂົນຊອງມາໃຫ້ອີກບາດນີ້. ຫ້ວຍ ໂຍມເຂົາກໍຊິເບື່ອພະເດ້ບາດ ຈັກໜ້ອຍກໍໄດ້ ເຫັນພະຊິບລັອກຮອດເບີພຸ້ນແຫຼະບາດນີ້. ໂອ້ ແຜ່ກູອີກແຊດລະນໍ ປະຕິວ່າໄດ້ບາດ. ແທນທີ່ວ່າຊິເອົາບຸນໃຫ້ເຂົາສູງຂຶ້ນໄປຫັ້ນນະ ຊວນມາຈຳສິນ ຊວນມາຈະເລີນພາວະນາ ທຳສະມາທິ ເຮັດໃຫ້ຈິດໃຈສະຫງົບ ບໍ່ຕ້ອງເສຍເງິນເສຍຄຳດອກ. ບໍ່ຊວນ ມີແຕ່ຊວນສ້າງບາດນີ້ ສ້າງຫັ້ນສ້າງນີ້ ສ້າງພະຍານາກ ສ້າງຮອດຍັກບາດ ເອົາຈິບຫາຍບາດ ພະ. ໂອ້ ສ້າງຄົນນີ້ເປັນຫຍັງໃຫ້ເປັນພະນີ້ ໂຕນີ້ຊິມີປະໂຫຍດກວ່າ ແມ່ນບໍ່ພໍ່ໃຫຍ່? ສ້າງພະອັນນີ້ນີ້ ມັນຊິດີກວ່າພະອັນປູນຫັ້ນອີກ ແມ່ນແຕ່ວ່າ ພະປູນຫັ້ນມັນສ້າງຈັ່ງໃດກໍບໍ່ຍາກດອກ ຄັນມີພະອັນນີ້ຢູ່ ເຂົ້າໃຈບໍ່? ສ່ວນຫຼາຍເຮົາລະສ້າງແຕ່ວັດຖຸຈົນເກີນໄປຫັ້ນນະ ເຂົ້າໃຈບໍ່? ນີ້ສ້າງຄົນໃຫ້ເປັນພະ ນັ້ນແຫຼະ ເລື່ອງວັດຖຸ ເຮົາກໍຢ່າໄປເກີນໄປຫັ້ນນະ ສ້າງຈົນເກີນໄປ. ລາງເທື່ອນີ້ ໂອ້ຍ ເຮັດອັນນີ້ແລ້ວ ບັດເຮັດອັນນັ້ນຕໍ່ໆ ເຮັດໃນສິ່ງທີ່ມັນຈຳເປັນຊະ. ສິ່ງໃດທີ່ມັນຈຳເປັນທີ່ສຸດໃນວັດນີ້ ຫ້ອງນ້ຳ ເຮັດໂລດ. ວັດອາດຕະມາເພິ່ນ 50-60 ຫ້ອງ ສ້າງຫ້ອງນ້ຳ ຊິສ້າງມັນຈົນຮອດ 100 ກວ່າຫ້ອງ ເພາະວ່າເຂົາເຮັດງານເດ້ ພະມາຫຼາຍມັນຕ້ອງໄດ້ເຂົ້າຫ້ອງນ້ຳ ແທງນ້ຳ ນ້ຳຕ້ອງ ໄປໂລດ ຊ່ຳ 300-400 ໃນວັດຂ້ອຍອາບສະບາຍເລີຍ ນ້ຳບໍ່ມີເບິດ. ຫ້ອງນ້ຳກໍໄລ່ກັນເຂົ້າໂລດ ມັນຫຼາຍ ເຮັດໄວ້ຫັ້ນນະ ໃຫ້ມັນສະອາດ ເຂົ້າໃຈບໍ່? ຕົວນັ້ນຈຳເປັນທີ່ສຸດ ຫ້ອງນ້ຳ ເຮືອນຄົວ ທີ່ຢູ່ ຕົວໃດຈຳເປັນເຮົາສ້າງກ່ອນ ຖະໜົນຫົນທາງ ທາງເຂົ້າເຮົາສ້າງ ເຂົ້າໃຈບໍ່? ອັນນີ້ມີແຕ່ຊິສ້າງ ຈັກໜ້ອຍກໍປະຕູໂຂງ ພັດວ່າ ຈັກໜ້ອຍກໍຫໍກອງ ພັດວ່າ ໂອ້ຍ ມັນບໍ່ໄດ້ບຸນຕົວເຮັດຫ້ອງນ້ຳເດ້ ອັນເຮັດປະຕູໂຂງກັບຫໍກອງຫັ້ນ. ເຂົາມາເຂົາປວດຂີ້ ເຂົາຊິແລ່ນຂຶ້ນຫໍກອງ ຈະບອກ ມັນກໍແລ່ນ ແມ່ນແຕ່ວ່າ ບໍ່ໄດ້ມາແຍ່ງປະຕູໂຂງຢູ່ຫັ້ນເດີ ປວດຂີ້ແລ້ວຕາຍຄັກໆ ກູບັດຢູ່ໃສຫ້ອງນ້ຳບັດນີ້ ແມ່ນແຕ່ວ່າ ເຊົາຢ້ານຮອດຜີພຸ້ນ ປວດຂີ້ມາ ແມ່ນແຕ່ວ່າ ໂຕນັ້ນແຫຼະໂຕສຳຄັນນະ ນ້ຳກັບຫ້ອງນ້ຳ ໄດ້ບຸນຫຼາຍເດ້ຫັ້ນ ແມ່ອອກເອີຍ ອາຍຸຍືນພ້ອມ ທາງຫ້ອງນ້ຳຫັ້ນນະ. ອາຍຸຍືນໄດ້ ພະພັກກຸລະ 160 ປີພຸ້ນ ອາຍຸລາວບໍ່ເຈັບບໍ່ໄຂ້ເລີຍ ສ້າງຫ້ອງນ້ຳ ເຂົ້າໃຈບໍ່? ຖວາຍຢາເປັນທານ ບໍ່ແມ່ນຢາສູບເດ້ ຢາສູບໄປໃຫ້ຄົນປ່ວຍສູບຕາຍຊ້ຳຫັ້ນບໍ່? ຢາແກ້ເຈັບຫົວປວດທ້ອງ ພາຣາເຊຕາມອນນີ້ ອ້າວ ແມ່ນແທ້ບໍ່? ເຊຫຍັງກໍຢາຫົວມັນແຫຼະເນາະ ຢາດີໄຂ້ດີໄອນີ້. ເອົ້າ ພາຣາເຊຕາມອນກໍມີບັດ ຈັກເຊຫຍັງຂ້ອຍລືມ ຢາຫົວມັນຄ້າຍໆກັນກັບເຊຕາມອນຫັ້ນແຫຼະ. ນັ້ນຊຸມນັ້ນຊິໄດ້ບຸນ ເຂົ້າໃຈບໍ່? ອັນນີ້ເລື່ອງວັດຖຸເນາະ ບໍ່ແມ່ນວ່າຫ້າມບໍ່ໃຫ້ສ້າງ ສ້າງ ແຕ່ເຮົາເບິ່ງຄວາມຈຳເປັນ ແຕ່ຖ້າເຫຼືອບ່າກວ່າແຮງ ເຮົາກໍຢ່າຈຸໄປສ້າງເດ້. ຈັກໜ້ອຍເປັນໜີ້ເປັນສິນ ບັດນອນຫຼາຍຕາຍມາ ໃຜຊິໃຊ້ໃຫ້ບາດນີ້ ແມ່ນບໍ່? ອາດຕະມາເຊບຕີ້ຂະໜາດເລີຍ ແຕ່ບວດມານີ້ບໍ່ຕິດໜີ້ເພິ່ນນີ້ຕ່າງເດ້. ເຂົາຢາກໃຫ້ຕິດຢູ່ ບໍ່ແລ້ວ ບັດເທື່ອຂ້ອຍນອນຫຼາຍຕາຍເດ້ຊະ ຊຸມເຈົ້າຊິບໍ່ໃຫ້ຂ້ອຍໄປໃຊ້ໜີ້ຊະບໍ່ ສະບັດນີ້ເນາະ. ມັນບໍ່ໄດ້ແນ່ນອນໃນຊີວິດຄົນຫັ້ນນະ ບໍ່ຍອມຕິດໜີ້ເລີຍ. ອັນນີ້ເຮັດເບິດກໍເບິດຢູ່ຫັ້ນແຫຼະ ມັນບໍ່ໄດ້ຈ່າຍຜ່ອນຄືງວດລົດແມ່ນແຕ່ ບໍ່ຕິດເດ້ ຮັບຜິດຊອບໄປເລີຍໂລດ ເພາະຢ້ານ ມັນບໍ່ແນ່ນອນເນາະ. ບາງເທື່ອເຮົາຕາຍ ລູກສິດເຂົາຊິມາເອົານຳໃຜ? ລູກສິດເຮົາ ເຂົາບໍ່ມີບາດມີພໍ ເຂົ້າໃຈບໍ່? ຊິມາຂາຍວັດກໍບໍ່ໄດ້ ແມ່ນແຕ່ວ່າ ເພາະສະນັ້ນຮັບຜິດຊອບແລ້ວ ບໍ່ເອົາ. ຄັນຊິຕິດໜີ້ ອາດຕະມາຊິບອກກ່ອນ ລູກສິດໂທມາ ອາຈານ ຢາກໄດ້ປູນເດີ ປູນເບິດ. ດຽວນີ້ເຂົາກໍ່ສ້າງຢູ່ ເຂົາເຮັດໂຮງຄົວໃຫຍ່ 20 ຄູນ 12 13 ແມັດພຸ້ນ ໂຮງຄົວອາດຕະມາໃຫຍ່ເລີຍ ຄືສາລານີ້ແຫຼະ ເປັນຊັ້ນລອຍຂຶ້ນ. ລູກສິດໂທມາ ຢາກໄດ້ປູນ ຖາມຮ້ານເຂົາກ່ອນເດີວ່າ ອາຈານຢາກໄດ້ປູນໂຕນໜຶ່ງ ແຕ່ຂ້ອຍບໍ່ທັນໄດ້ຈ່າຍເດ້ ຂ້ອຍບັດເມືອຈັ່ງຊິຈ່າຍ. ຄັນຂ້ອຍຕາຍເຈົ້າໂມ້ນຳເລີຍເດີ. ເອົ້າ ຄືຊິຕາຍໄວຈັກແລ້ວ ເທື່ອຂ້ອຍເມືອບໍ່ຮອດ ກໍເລີຍວ່າ ຕາຍແກັກຄືແລ້ວ ແລ້ວມັນບໍ່ຫັນໃຈກໍຕາຍເນາະ ແມ່ນແຕ່ວ່າ ສາທຸ ເຂົາຊິໂມ້ນຳດອກ. ເອົາ ຄັນແນວນັ້ນ ເຮົາຕ້ອງຮັບຜິດຊອບຫັ້ນນະ ຊິບໍ່ປ່ອຍໃຫ້ ເຮົາບໍ່ປະໝາດ ວ່າງ່າຍຊະໄປ. ມັນຕາຍໄດ້ທຸກເມື່ອຊີວິດຄົນເຮົາ ພວກເຮົາຢ່າປະໝາດເດີ ເຂົ້າໃຈບໍ່? ນີ້ຄືຮັບຜິດຊອບໄວ້. ອັນນີ້ເລື່ອງການສ້າງ ບໍ່ແມ່ນວ່າບໍ່ໃຫ້ສ້າງ ສ້າງສິ່ງທີ່ຈຳເປັນ ແຕ່ພາກັນສ້າງ ມັນໄດ້ຫັ້ນນະ. ຕໍ່ມາອີກ ອັນນີ້ສາສະນະວັດຖຸ ເວົ້າໂດຍຫຍໍ້ໄວ້ ຈຳເປັນ ສ້າງແຕ່ສິ່ງທີ່ຈຳເປັນ. ຕໍ່ມາ ສາສະນະບຸກຄົນ ບຸກຄົນນີ້ສຳຄັນທີ່ສຸດເລີຍ. ຜູ້ເປັນແກນແກນນຳທາງຈະລິຍະທຳຄືພະນະ ພະຢູ່ວັດນະ. ຕໍ່ມາກໍໂຍມນີ້ແຫຼະ ສິລິວັດ ພໍ່ບ້ານ ເຖົ້າແກ່ນາຍໂຮມ ກວນວັດ ຊຸມໝູ່ນີ້ແຫຼະ ເຂົ້າໃຈບໍ່? ສຳຄັນນະ ຕ້ອງເປັນຫຼັກທີ່ດີໃຫ້ມັນຖືກຕ້ອງຕາມທຳ ເຂົ້າໃຈບໍ່? ບຸກຄົນນີ້ນະ ຖ້າບຸກຄົນພາຜິດ ອັນຕະລາຍເລີຍໃດ໋. ຖ້າພະສອນຜິດ ເອົ້າ ສົມມຸດເປັນພະຜູ້ໃຫຍ່ຊະບາດນີ້ ເຈົ້າອາລະວາດຊະຢູ່ວັດນີ້ ເອົາລະ ລຸ້ນຫຼັງມາກໍຊິສືບໂຕນັ້ນແຫຼະ ໂຕມັນຜິດນະ ເຂົ້າໃຈບໍ່? ເຮົາຊິມັກເວົ້າ ໂອ້ຍ ຍາທ່ານ ພະເຮັດຈັ່ງຊີ້ ບາ ລາງເທື່ອເຮົາກໍຊິໄປຖິ້ມໃສ່ປະເພນີແມ່ນບໍ່? ຫານເຫັນບໍ່? ເຮົາເຄີຍເຮັດມາແນວໃດຊິແນວນັ້ນຊະບໍ? ເຮົາຕ້ອງພິຈາລະນາວ່າມັນຖືກຕ້ອງຕາມຫຼັກຄຳສອນບໍ່? ນັບແຕ່ເຮັດບຸນ ນັບແຕ່ເຮັດບຸນສິນກິນທານຕ່າງໆຫັ້ນນະ ເຮັດໃຫ້ມັນຖືກຕ້ອງຕາມຫຼັກຂອງພຸດທະສາສະໜາ ຕາມຫຼັກຂອງຄຳສອນ. ອັນນີ້ຄືບຸກຄົນສຳຄັນເດ້ ເຂົ້າໃຈບໍ່? ຕໍ່ມາ ສາສະນະທຳ ທັງເບິດແຕ່ລະຢ່າງຫັ້ນ ສາສະນະວັດຖຸ ສາສະນະພິທີ ສາສະນະບຸກຄົນ ຊຸມນີ້ຫຼອມລວມດຶງ ດູດຫົວໃຈແຕ່ລະດວງເຂົ້າມາສູ່ສາສະນະທຳ. ເຂົ້າໃຈບໍ່? ເຮົາເຮັດສາສະນະວັດຖຸນີ້ແຫຼະ ເຮັດສາລານີ້ ກະຊິໄດ້ມານັ່ງຟັງທຳນີ້ແຫຼະ ມາທຳຄຸນງາມຄວາມດີ. ເຂົ້າໃຈ? ບຸກຄົນກະຊິສອນທຳນີ້ແຫຼະ ວັດຖຸ ບຸກຄົນ ພິທີ ທີ່ດຶງດູດຫົວໃຈແຕ່ລະດວງເຂົ້າມາສູ່ສາສະນະທຳ. ເປົ້າໝາຍນັ້ນຄືທຳ ຊິໄດ້ມາປະພຶດທຳ ມາທຳໜ້າທີ່. ທຳມະຄືໜ້າທີ່ ປະຕິບັດທຳຄືປະຕິບັດໜ້າທີ່ ໜ້າທີ່ໃຫ້ຖືກຕ້ອງໂດຍກົດຂອງທຳມະຊາດ ແລະ ກົດຂອງສັງຄົມ. ກົດຂອງສັງຄົມຄືຫຍັງ? ກົດສົມມຸດບັນຍັດນີ້ແຫຼະ ກົດຂອງສັງຄົມ. ບັນຍັດຄືຫຍັງ? ບັນຍັດຄືຕັ້ງຂຶ້ນ ຢ່າງເຊັ່ນ ກົດໝາຍ ລັດຖະທຳມະນູນ ເຮົາຕັ້ງຂຶ້ນແມ່ນ ແຕ່ວ່າເຮົາກໍຕ້ອງປະຕິບັດຕາມ ໃຫ້ມັນຖືກຕ້ອງຕາມໜ້າທີ່ ໜ້າທີ່ຂອງພໍ່ ໜ້າທີ່ຂອງແມ່ ໜ້າທີ່ຂອງຜົວ ໜ້າທີ່ຂອງເມຍ ມັນມີໜ້າທີ່ໃດ໋. ໜ້າທີ່ຂອງລູກສິດ ໜ້າທີ່ຂອງຄູອາຈານ ມັນມີໜ້າທີ່ ໜ້າທີ່ຂອງພະ ໜ້າທີ່ຂອງໂຍມ. ພະກະທຳໜ້າທີ່ເດ້ ໂຍມທຳໜ້າທີ່ໃຫ້ພະມາຫ້າ ພະໃຫ້ໂຍມຄືນຫົກ ເຫັນບໍ່? ທຳໜ້າທີ່ ເຫັນບໍ່? ນີ້ແຫຼະ ນີ້ແຫຼະ ປະຕິບັດທຳຄືປະຕິບັດໜ້າທີ່. ເອົາ ຊິເອົາໜ້າທີ່ຂອງຜົວກັບເມຍໃຫ້ ຍົກຕົວຢ່າງໃຫ້ຟັງ. ເມຍກະທຳໜ້າທີ່ຕໍ່ຜົວຫ້າຢ່າງ ເຮັດແນວໃດ? ໜຶ່ງ ຂໍ້ໜຶ່ງນັ້ນ ເມຍໃຫ້ເຮັດລຽບຮ້ອຍ ຈັດແຈງການງານ. ຂໍ້ສອງນັ້ນ ຄອຍຖະໜອມວົງວານເຜົ່າພັນຜົວແກ້ວ. ຂໍ້ສາມນັ້ນ ເອົາເປັນຢ່າງດີ. ຂໍ້ຫ້ານັ້ນ ໃຫ້ເຈົ້າມີຄວາມພຽນຕໍ່ງານທາງກາຍ. ອັນນີ້ໜ້າທີ່ຂອງເມຍ. ແຕ່ກີ້ ໂຫ ຜົວມາແຕ່ເຮັດວຽກເຮັດງານ ຫາຢູ່ຫາກິນ ແຕ່ງພາເຂົ້າພາປາມາຖ້າຜົວບໍ່ໄດ້ກິນກ່ອນໄດ໋. ຍາມກິນເຂົ້າໃຫ້ຜົວແພງກິນກ່ອນ ຈົນມັນເຫຼືອແຕ່ກ້າງ ເມຍເຈົ້າຈັ່ງຄ່ອຍກິນ. ຄືຊິຕາຍ ມື້ເຊົ້າຍືດເຊົ້າໃຫຍ່ ຖູຫັ້ນຖູນີ້ຢູ່ນຳຫົວນະ ຈານປັ້ນແລ້ວ ແລ້ວກໍຫຼຽວຫາອີກເດ້ ອັນຕາບໍ່ເຫັນຮຸ່ງ. ໂອ້ຍ ຈັບມືລາວຍຸດຍັດໃສ່ຖ້ວຍປົ່ນໂລດນີ້. ຄັນແມ່ເຖົ້າກິນ ລົວວ່າແມ່ນ M16 ແລ້ວບາດນີ້. ຄັນໄປກິນກ່ອນຜິດ. ແຕ່ຍັງນ້ອຍຫັ້ນ ອາດຕະມາຍັງນ້ອຍ ຈຳຄວາມໄດ້ ແຕ່ຂ້າເປັນຄົນພຸ້ນດອກ. ຊຸມື້ນີ້ຈ້າງກໍບໍ່ໄດ້ກິນນຳກັນເນາະ. ພັນຜົວແກ້ວ ຮັກພີ່ນ້ອງທັງຜົວກໍຄືນ້ອງເຈົ້າຂອງ ຮັກແມ່ຍ່າກໍຄືແມ່ເຈົ້າຂອງ ຮັກພໍ່ປູ່ກໍຄືພໍ່ເຈົ້າຂອງ ຈັ່ງຊັ້ນຕົວະ. ອັນນີ້ພີ່ນ້ອງທັງຜົວມາເຮັດໜ້າບູດຕຶງໆ ຄືໝໍ້ບໍ່ສາງ ພີ່ນ້ອງເພິ່ນມາຄົນໃຫ້ຄົນໃຫ້ ບໍ່ແມ່ນບ້ານອັນໂພນໂດກດອກ. ບ້ານ ຊັບທີ່ຜົວມອບໃຫ້ ຖະໜອມໄວ້ເປັນຢ່າງດີ. ລາງເທື່ອເອົາຊັບຜົວຫາມາໄປລ້ຽງຜູ້ບ່າວເສີຍກໍມີເດ້ຫັ້ນນະ ແມ່ນແຕ່ວ່າ ໃຫ້ເຈົ້າມີຄວາມພຽນຕໍ່ງານທາງກາຍ ມີຄວາມພາກພຽນ. ອັນນີ້ໜ້າທີ່ຂອງເມຍ. ທີນີ້ໜ້າທີ່ຂອງຜົວທີ່ມີຕໍ່ເມຍກໍມີໄດ໋ ຫ້າຢ່າງອີກ. ຜົວກໍໃຫ້ຍົກຍ້ອງຖືເອົາໄດ໋ ຜົວມັນໄດ້ກຳເງິນ. ສຸດທ້າຍ ຫາຂອງແຕ່ງກາຍໃຫ້ຕາມໃຈເມຍຊິຊອບ. ເຄີຍຊື້ເຄື່ອງໃຫ້ເມຍຢູ່ບໍ່ພໍ່ອອກ? ພວກເຈົ້າມີລູກມີເມຍ ຊື້ສິ້ນໃຫ້ເມຍຢູ່ບໍ່? ບໍ່ເລີຍ ເມຍກໍບໍ່ໄດ້ແຕ່ງໂຕ ແມ່ນແຫ້ງລູກໆ ບໍ່ໄຫວແລ້ວ ໃຫ້ແຕ່ງແດ່ ແຕ່ງກໍຢ່າສູ່ແຕ່ງໂພດຫຼາຍ. ບາງຄົນກໍແຕ່ງພິລຶກອີ່ຫຼີ ສັກຄິ້ວວ່າແມ່ນປີ້ງຈັບ. ຂໍອະໄພເດີ ຜູ້ໃດສັກຄິ້ວກໍໄດ້. ໂອ້ຍ ອາດຕະມາປີ້ງຫຼອກຈັ່ງມັນດີດຂຶ້ນຄືໜັງຈີນນີ້ ຂີ້ຮ້າຍພັດແຮ່ງຕື່ມຕົ້ນເໝັນ ໄປແປງຄິ້ວອີກເບິດອີກ 10,000. ໂອ້ຍ ຕາຍ ແມ່ນມີ ຂໍອະໄພເດີ ຜູ້ໃດສັກຄິ້ວ ດາວຄິ້ວກໍໄດ້. ລາງຄົນກໍດາວຮອດຫູດັງພຸ້ນນະ ຫູດັງກໍດາວໄດ້. ໂອ້ ກໍໂພດ ດາວແຂ້ວອີກລາງຄົນຫັ້ນນະ ແມ່ນບໍ່? ສັກ ເປັນຈັ່ງໃດ? ຊື້ຂອງແຕ່ງກາຍໃຫ້ຕາມໃຈເມຍທີ່ຊອບ ຊື້ໃຫ້ ດີໃຈຊັ້ນຕົວະ. ອັນນີ້ຄືປະພຶດທຳເນາະ ປະຕິບັດໜ້າທີ່ຫັ້ນນະ ໃຫ້ຖືກຕ້ອງ ມັນກໍຢູ່ກັນໄດ້ ແມ່ນແຕ່ວ່າ ຖ້າເຂົ້າໃຈກັນຫັ້ນນະ. ເຄື່ອງລົບກວນ ເຄື່ອງກັ້ນ ທຳໃຫ້ຈິດເສົ້າໝອງ ເພິ່ນເອີ້ນນິວອນຫ້າ. ສັງເກດ ພວກເຈົ້າລອງນັ່ງຫຼັບຕາແມ ຫຼັບຕາປຶບຂຶ້ນ ມັນຄິດໂລດເດ້ ແມ່ນບໍ່? ຈັກມັນຄິດອີ່ຫຍັງແຫຼະ ສະມາປິເລີຍ ແມ່ນບໍ່? ເບິ່ງລົມຫາຍໃຈພຸດໂທເດີ ປາດທິໂທ ຜູ້ໃດມັນບໍ່ພຸດໂທຊ້ຳ ມັນຊິຄິດ ຄິດໄປຫັ້ນ ຄິດໄປນີ້ຫັ້ນນະ. ລາງເທື່ອພັດເຫງົານອນໄດ້ ນັ່ງສະມາທິ ລາງຄົນນະ ນັ່ງຫຼັບຕາໄປ ວ່າແມ່ນໄກ່ຕອດເມົາ ລາງຄົນເພິ່ນປະຕິບັດທຳ.